ກຳລັງຊິໄປສວນຜີພາດນະຄະ ເພາະວ່າເປັນບ່ອນທີ່ແບບປູກສວນ ປູກໝາກຜີພາດທີ່ແບບຫຼາຍທີ່ສຸດເລີຍ ແລ້ວກະໝາກໃຫຍ່ ແລ້ວກະແຊບ ແລ້ວກະຫວານເນາະ. ສະຖານທີ່ທີ່ເຮົາຊິມາຮ່ວມງານເນາະ ເຮົາໄດ້ປ່ຽນເຄື່ອງເປັນຊຸດສີເຫຼືອ ເພາະວ່າຈະໄດ້ຄືກັບແບບເປັນແບບທີມເນາະ ແບບທົວຢູ່ແບບນີ້ນະ ເລື່ອງເລີຍ ຄົນຫຼາຍເລີຍ ຄົນຮອດເລີຍ ແຕ່ມີຫຍັງ ເຮົາກໍຮອດແລ້ວເນາະ ອັນບ່ອນທີ່ວ່າມາເກັບໝາກຜີພາດ ລຸ່ມທີ່ເປັນໝາກຜີພາດ ແລ້ວກໍຢູ່ເທິງກໍເປັນຕົ້ນໝາກຜີພາດໝົດເລີຍ. ຕອນນີ້ທາງເພື່ອນໆ ທາງອັນໄປທາງເໜືອຂອງປະເທດລາວແຫຼະ ຄົດຊ້າຍຄົດຂວາຢູ່ ວິນ ມີອັນນັ້ນ ມີນັກຮຽນຄົນໜຶ່ງຂອງເຮົາວິນ ປວດຮາກທາງລົດຫັ້ນແຫຼະ ກໍຜິດ ຫັ້ນແຫຼະ ປວດຮາກຫັ້ນແຫຼະ ໄປເອົາ ຕອນນີ້ກະກຽມໄປເຂົ້າໄປຫັ້ນ ແລ້ວກະພານັກຮຽນໄປເກັບໝາກ ແລ້ວກະຊິແມ່ນກັບທີ່ບອກ ດຽວຈັກໜ້ອຍເຮົາໄປເບິ່ງນຳກັນເລີຍ ໄປ. ອັນນີ້ເນາະ ໂຄດໃຫຍ່ເລີຍ ດຽວຊິກິນໃຫ້ເບິ່ງ ອັນນີ້ນະ ມີເດັກນ້ອຍຫານີ້ນະ ເບິ່ງເນາະ ໝາກຜີພາດນີ້ເນາະ ຂຶ້ນດ້ວຍຄວາມລຳບາກ ດຽວຊິກິນໃຫ້ເບິ່ງ ໂຄດຫວານເລີຍ ໂຄດແຊບ. ປົກກະຕິທີ່ເຄີຍກິນໝາກຜີພາດຈະເປັນສົ້ມໆ ແຕ່ວ່າຢູ່ນີ້ນີ້ນະ ສຸດຍອດຫຼາຍ. ເບິ່ງແຕ່ເນື້ອເນາະ ຈະມີແກ່ນຢູ່ຂ້າງໃນ ເປັນນ້ຳ ແຊບ. ມີບັກຫຼາຍ ມີຄວາມຄົນມາເກັບບັກຫຼາຍ. ສ່ຳໜ່ວຍໄຂ່ໄກ່ເລີຍ ໄປກິນເບິ່ງວ່າຊິຫວານບໍ່. ຄົນຮ້ອນເດນີ້ ເຂົາເຈົ້າບອກໃຫ້ກັບແລ້ວວ່າຊັ້ນ ກິນຍັງບໍ່ທັນອີ່ມຊ້ຳ. ສົ້ມ ມັນເຫັນໄດ້ວ່າສົ້ມ ມັນເປັນສີແດງ ສີຂາວນີ້ຫວານ. ຖ້າວ່າອັນນີ້ມັນເປັນສີຂາວຫັ້ນນະ ແລ້ວມັນຈະຫວານ ເປັນສີແດງມັນຈະແບບອອກສົ້ມໆໜ້ອຍໜຶ່ງ. ຕອນນີ້ເຮົາກຳລັງຮອດໂຮງແຮມເນາະ ກຳລັງຊິເຂົ້າໄປກິນເຂົ້າ ເຮົາກໍໄດ້ປີ້ນີ້ມາ ເປັນປີ້ ປີ້ກິນເຂົ້າຫັ້ນແຫຼະ ດຽວກິນເຂົ້າກັນ.老师，老师，不是回去了吗？